Hnub no cov neeg tuaj saib lawv, peb muam lawv tuaj ສະເຫຼີມສະຫຼອງວັນຊົນລະປະທານແຫ່ງຊາດ, ວັນສັກຢາປ້ອງກັນພະຍາດສັດແຫ່ງຊາດ ເພື່ອວັນເປີດຂະບວນການປູກພືດລະດູແລ້ງ nyob rau peb zos Thôn Cạp, ເມືອງຊຽງຮ່ອນເນາະ. ມາ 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 ຢາເຂົ້າມາເລີຍ ເລັວໆ ແດ່ ຮີບດ່ວນ. ບໍ່ ເຂົາເອົາຕູ້ອອກມາເລີຍກະ ເຂົາມີອັນສ້າງລາງ ກອງເປົ້ານີ້ ກອງເປົ້ານີ້. ຂໍເຊີນບັນດາແຂກເນາະ ບັນດາຊາວບ້ານ ຄືຊິໄດ້ເວລາສົມຄວນແລ້ວ. ຕາງໜ້າໃຫ້ຄະນະຮັບຜິດຊອບ. ກ່ອນອື່ນຂໍຮຽນທ່ານປະທານທີ່ເຄົາລົບ ແລະ ນັບຖື, ຮຽນບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ບັນດາພະນັກງານອ້ອມຂ້າງເມືອງ, ຕະຫຼອດຮອດກຸ່ມນຳໃຊ້ນ້ຳ ແລະ ຊາວນາ ກໍມີກຽດເຂົ້າຮ່ວມເນາະ. ຈຸດປະສົງຂອງເຮົາຖືວ່າມື້ນີ້ໄດ້ເຊື້ອເຊີນບັນດາທ່ານເຂົ້າຮ່ວມພິທີນີ້ ຖືວ່າເປັນພິທີສະເຫຼີມສະຫຼອງສາມວັນທີ່ສຳຄັນຂອງຊາດເນາະ, ກໍມີວັນທີ 3 ພະຈິກ ນີ້ເປັນວັນຊົນລະປະທານເນາະ, ສອງມາກໍວັນທີ 11 ພະຈິກ ນີ້ກໍເປັນວັນສັກຢາປ້ອງກັນສັດເນາະ, ແລ້ວກໍວັນທີ 15 ພະຈິກ ນີ້ກໍເປັນວັນເປີດຂະບວນການເລື່ອງການຜະລິດນີ້ ຖືວ່າສາມປະຫວັດສາດຫັ້ນ. ໃນພິທີດັ່ງກ່າວນີ້ກໍເປັນກຽດເຂົ້າຮ່ວມ ກໍມີທ່ານ ກົງທອງ ສິດທິໄຊ ຮອງເຈົ້າເມືອງ ກໍເປັນກຽດເຂົ້າຮ່ວມເນາະ ຂໍຊົມເຊີຍເນາະ. ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ບັນດາພະນັກງານອ້ອມຂ້າງເມືອງ, ຕະຫຼອດຮອດກຸ່ມນຳໃຊ້ນ້ຳ, ນັກທຸລະກິດ, ຜູ້ປະກອບການ ທັງທ່ານຍິງ ແລະ ທ່ານຊາຍ ກໍເປັນກຽດເຂົ້າຮ່ວມເນາະ ຂໍຊົມເຊີຍ. ຕໍ່ໄປກໍຂໍເຊີນທ່ານສະຫາຍ ເບີຍ ເກີດສີທອງ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ ຂຶ້ນຜ່ານບົດສະຫຼຸບໃນການສະໜອງນ້ຳ, ການສັກຢາ, ການຜະລິດໃນສົກປີ 2019-2020 ແລະ ທິດທາງແຜນການນີ້ ກໍຂໍຮຽນເຊີນເນາະ. ຂໍອະນຸຍາດພິທີ ກ່ອນອື່ນຂໍຮຽນທ່ານ ກົງທອງ ສິດທິໄຊ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານກະສິກຳທີ່ນັບຖື, ຮຽນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຕະຫຼອດເຖິງບັນດາທ່ານຜູ້ທີ່ເຂົ້າຮ່ວມ. ຂ້າພະເຈົ້າຂໍອະນຸຍາດຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານ ເປີດນ້ຳຊົນລະປະທານ, ວຽກງານການລ້ຽງສັດ ແລະ ກະວຽກງານການຜະລິດລະດູແລ້ງ. ຂ້າພະເຈົ້າຕາງໜ້າຫ້ອງການກະສິກຳ ແລະ ປ່າໄມ້ ທີ່ໄດ້ຮັບອະນຸຍາດຈາກຈັດຕັ້ງມາລາຍງານກ່ຽວກັບການສະຫຼຸບການສະໜອງນ້ຳ, ການລ້ຽງສັດ, ການຜະລິດລະດູແລ້ງ ສົກປີ 2019-2020, ແຜນສະໜອງນ້ຳການລ້ຽງສັດ ແລະ ແຜນການຜະລິດລະດູແລ້ງ ເຂົ້ານາແຊງ ປີ 2850 ເຮັກຕາ, ປູກພືດເສດຖະກິດ 650 ເຮັກຕາ, ປູກພືດເສດຖະກິດ 700 ເຮັກຕາ, ປູກພືດໄວ້ບໍລິໂພກພາຍໃນ 500 ເຮັກຕາ. ໃນນີ້ ຮຽງເປັນຕົວເລກແຜນການສະໜອງນ້ຳໃຫ້ແກ່ການຜະລິດລະດູແລ້ງ ເພື່ອຢາກໃຫ້ບັນລຸຕາມແຜນການທີ່ວາງໄວ້, ຕ້ອງໄດ້ແຕ່ງຕັ້ງພະນັກງານລົງຊ່ວຍຊາວກະສິກອນຢູ່ຂັ້ນບ້ານ ເປັນຕົ້ນແມ່ນຊ່ວຍທາງດ້ານເຕັກນິກວິຊາການ, ຊ່ວຍໃນການວາງແຜນການຜະລິດລະດູແລ້ງສົກປີ 2020-21 ໃຫ້ໄດ້ຕົວເລກຕາມຄາດໝາຍລະອຽດຈະແຈ້ງ, ພ້ອມທັງຊຸກຍູ້ກຸ່ມຊາວນາ, ກຸ່ມນຳໃຊ້ນ້ຳແຕ່ລະກຸ່ມ ລົງຕິດຕາມກວດກາລະບົບຂອງເໝືອງອາຄານຕ່າງໆ, ລະບົບຫົວງານ, ອ່າງເກັບນ້ຳ, ຝາຍນ້ຳລົ້ນ ແລະ ອື່ນໆ ເພື່ອປັບປຸງສ້ອມແປງອະນາໄມໃຫ້ໃຊ້ໄດ້ປົກກະຕິ ເພື່ອຮັບປະກັນການສະໜອງນ້ຳໃຫ້ແກ່ການຜະລິດລະດູແລ້ງ. ສຳລັບການສັກຢາປ້ອງກັນພະຍາດປີ 2021 ໃຫ້ໄດ້ 85% ຂອງຝູງສັດ. ໃນນີ້ເອົາໃຈໃສ່ໃນການປຸກລະດົມ, ສ້າງຈິດສຳນຶກ ແລະ ກຳລັງແຮງທົ່ວປວງຊົນ, ຕິດພັນກັບການຍົກສະຕິເປັນເຈົ້າການໃນການປ້ອງກັນ ແລະ ຮັກສາສຸຂະພາບສັດລ້ຽງຂອງຕົນຕາມທິດທີ່ວ່າ ຖືເອົາການປ້ອງກັນເປັນຕົ້ນຕໍ, ເອົາການປິ່ນປົວເປັນສຳຄັນ. ທັງນີ້ກໍເພື່ອຊອກໃຫ້ເຫັນຄອບຄົວຕົວແບບການລ້ຽງສັດຕະວະແພດທີ່ດີເດັ່ນ ເພື່ອສະເໜີໃຫ້ຂັ້ນເທິງຍ້ອງຍໍ ແລະ ເປັນການກະຕຸກຊຸກຍູ້ໃນຂະບວນການດັ່ງກ່າວໃຫ້ນັບມື້. ນີ້ແຫຼະ ທິດທາງໃຫ້ແກ່ພະນັກງານ ແລະ ກໍຂອງບ້ານ ພໍ່ແມ່ປະຊາຊົນ ເພື່ອນຳໄປຈັດຕັ້ງປະຕິບັດນີ້ເນາະ. ຕໍ່ໄປຂໍຮຽນເຊີນທ່ານ ກົງທອງ ສິດທິໄຊ ຮອງເຈົ້າເມືອງ ຂຶ້ນມີຄຳເຫັນ ແລະ ກ່າວເປີດພິທີຢ່າງເປັນທາງການ. ຂໍຮຽນເຊີນ. ເອົາຊັ້ນ ກ່ອນອື່ນໝົດກໍຂໍຮຽນທ່ານ ອິນຕາ ນິ່ມນວນ ຮອງເລຂາພັກເມືອງທີ່ເຄົາລົບຢ່າງສູງ, ຂໍສະແດງຄວາມນັບຖືມາຍັງຄະນະປະຈຳ, ກຳມະການພັກເມືອງ, ຕາງໜ້າບັນດາຫ້ອງການແຕ່ລະພາກສ່ວນ, ຂໍສະແດງຄວາມນັບຖືມາຍັງໄຟຟ້າຫົງສາ, ມື້ນີ້ເພິ່ນກໍມາຮ່ວມກິດຈະກຳພວກເຮົາເນາະ. ແລ້ວກໍຂໍສະແດງຄວາມນັບຖືມາຍັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດອຳນາດການປົກຄອງບ້ານອ້ອມຂ້າງບ້ານທົ່ງກາບ, ພ້ອມດ້ວຍພໍ່ແມ່ປະຊາຊົນທີ່ນັບຖື ແລະ ຮັກແພງ, ເພື່ອເປັນການສະເຫຼີມສະຫຼອງສາມວັນປະຫວັດສາດ ກໍຄືຂອງກະສິກຳ ຫຼືວ່າເປັນວັນຊົນລະປະທານແຫ່ງຊາດ, ວັນສັກຢາປ້ອງກັນພະຍາດແຫ່ງຊາດ ແລະ ວັນເປີດຂະບວນການຜະລິດລະດູແລ້ງ. ກໍປີນີ້ກໍເປັນປີໜຶ່ງເນາະ ທີ່ໄດ້ບັນຈົບຄົບຮອບມາອີກວາລະໜຶ່ງ, ເຊິ່ງພັກ ແລະ ລັດຖະບານໄດ້ກຳນົດເອົາວັນທີ 3 ພະຈິກ ເປັນວັນຊົນລະປະທານແຫ່ງຊາດ ແລະ ກຳນົດເອົາວັນທີ 11 ເປັນວັນສັກຢາປ້ອງກັນພະຍາດສັດລ້ຽງແຫ່ງຊາດ ແລະ ວັນທີ 15 ພະຈິກ ເປັນວັນເປີດພືດລະດູແລ້ງ. ຊັ້ນປີນີ້ກໍເປັນປີໜຶ່ງທີ່ມີຄວາມໝາຍສຳຄັນ, ເຊິ່ງທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ, ໂດຍສະເພາະແມ່ນຊາວເມືອງຊຽງຮ່ອນ ກໍພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລ້ວກະປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະພັກເມືອງ ແລະ ປະຕິບັດມະຕິກອງປະຊຸມໃຫຍ່ຂັ້ນຂອງຕົນ, ພ້ອມທັງຫ້າງຫາກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 45 ປີຢ່າງເປັນຂະບວນຟົດຟື້ນ. ເພື່ອສືບຕໍ່ຜັນຂະຫຍາຍທິດທາງແຜນການພັດທະນາເສດຖະກິດສັງຄົມຂອງເມືອງ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ ໃຫ້ປະສົບຜົນສຳເລັດຕາມຈຸດຄາດໝາຍ ແລະ ແທດເໝາະກັບເງື່ອນໄຂທ່າແຮງບົ່ງຊ້ອນທາງດ້ານຊັບພະຍາກອນທຳມະຊາດ ແລະ ເສດຖະກິດສັງຄົມໃຫ້ມີຄວາມຊັດເຈນ, ມີຄວາມໝັ້ນທ່ຽງ, ມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງໄປຄຽງຄູ່ກັບການປົກປັກຮັກສາສະພາບແວດລ້ອມ, ເຊິ່ງພວກເຮົາເອີ້ນວ່າ ຕິດພັນກັບທິດສີຂຽວເນາະ. ຄຽງຄູ່ກັບການປົກປັກຮັກສາສະພາບແວດລ້ອມ, ຂະແໜງກະສິກຳ ແລະ ປ່າໄມ້ ໄດ້ສືບຕໍ່ປະຕິບັດເຮັດໃຫ້ລະບົບກະສິກຳ ແລະ ປ່າໄມ້ກາຍເປັນ ການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ເປັນສິນຄ້າທີ່ສົ່ງອອກສູ່ຕະຫຼາດ, ສືບຕໍ່ກໍ່ສ້າງ ແລະ ສ້ອມແປງເຮັດໃຫ້ຟື້ນຟູໂຄງລ່າງກະສິກຳປ່າໄມ້ໃຫ້ໜັກແໜ້ນເຂັ້ມແຂງ, ກາຍເປັນກະສິກຳອຸດສາຫະກຳ ໂດຍນຳໃຊ້ເຕັກນິກທັນສະໄໝເຂົ້າໃນການຜະລິດຕາມວິໄສທັດທີ່ພວກເຮົາໄດ້ຮັບຮອງໄປແລ້ວ ກໍຄື ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ຜະລິດສິນຄ້າກະສິກຳທີ່ມີທ່າແຮງຕາມທິດພັດທະນາກະສິກຳສະອາດ, ປອດໄພ ແລະ ຍືນຍົງ ບົນພື້ນຖານຫັນເປັນອຸດສາຫະກຳມາໄດ້ຢ່າງສຸດໃຈເນາະ. ຂໍຊົມເຊີຍບັນດາທ່ານທີ່ນັບຖື ແລະ ຮັກແພງ, ໂດຍອີງໃສ່ບັນດາທ່າແຮງພື້ນຖານໂຄງລ່າງທີ່ເມືອງພວກເຮົາມີຢູ່ໃນການຜະລິດກະສິກຳໃຫ້ມີທ່າກ້າວດີຂຶ້ນ ເພື່ອຍູ້ແຮງການຜະລິດໃຫ້ເປັນຂະບວນກວ້າງຂວາງ, ໂດຍສະເພາະແມ່ນການຜະລິດເຂົ້າໃຫ້ບັນລຸ 23,000 ໂຕນ. ອັນນີ້ເປັນຄາດໝາຍທີ່ສູງສົມຄວນ. ອັນເຮົາຄາດໝາຍວ່າຈະຜະລິດເຂົ້າໃນປີຊິມານີ້ໃຫ້ໄດ້ 23,000 ໂຕນ ຄາດໝາຍເນາະ ແຕ່ລະປີນະ. ແຕ່ວ່າບັນຫາທ້າທາຍຂອງພວກເຮົາກໍມີຫຼາຍດ້ານ, ໂດຍສະເພາະກໍເນື້ອທີ່ນາ ເລື່ອງນ້ຳບໍ່ພຽງພໍ. ເພາະເມືອງເຮົານີ້ເປັນເມືອງໜຶ່ງທີ່ຢູ່ໃນເຂດຈຸດສຸມຂອງລັດຖະບານນັ້ນ ເພື່ອປູກເຂົ້າເພື່ອຄ້ຳປະກັນສະບຽງອາຫານ. ຈັ່ງຊັ້ນແລ້ວຢູ່ແຂວງເຮົານີ້ເປັນ ມີຢູ່ສາມທົ່ງພຽງເນາະ ທີ່ມີທົ່ງພຽງເມືອງພຽງ, ທົ່ງພຽງເມືອງໄຊຍະບູລີ ແລ້ວກະທົ່ງພຽງເມືອງຊຽງຮ່ອນນີ້. ເຊິ່ງໄລຍະຜ່ານມາພວກເຮົາກໍສາມາດດຸນດ່ຽງກ່ຽວກັບການຜະລິດເຂົ້ານີ້ໄວ້ບໍລິໂພກນີ້ ຖືວ່າຮັບປະກັນ 12,000 ໂຕນຢູ່ໃນເມືອງພວກເຮົາໄດ້ບໍລິໂພກ. ໃນນັ້ນກໍມີຖານທັບຂອງກຳລັງປ້ອງກັນຊາດ ກໍຖືວ່າພວກເຮົາກໍຖືວ່າຕອບສະໜອງໄດ້ເນາະ ແລະ ຍັງມີແຮ່ໄວ້ໃນ 3 ເດືອນນັ້ນ 3,000 ກວ່າໂຕນ, ແຮ່ເປັນແນວພັນປະມານ 400 ກວ່າໂຕນ, ສະຫຼຸບການສົ່ງອອກໄປຕ່າງແຂວງຕ່າງເມືອງປະມານ 6,000 ກວ່າໂຕນ, ເຊິ່ງສ້າງລາຍຮັບໃຫ້ພວກພໍ່ແມ່ປະຊາຊົນກໍຢ່າງຫຼວງຫຼາຍຫັ້ນແຫຼະ, ເຮັດໃຫ້ຫຼາຍຄອບຄົວກໍພັດທະນາ ເຮັດໃຫ້ເສດຖະກິດຄອບຄົວມີຄວາມເຂັ້ມແຂງ. ດັ່ງຊັ້ນການຜະລິດເຂົ້ານີ້ກໍເຫັນວ່າມັນເປັນລະບົບນະ, ມັນເປັນລະບົບກວ່າແນວອື່ນ ການຜະລິດເຂົ້າ. ຈັ່ງຊັ້ນພວກເຮົາກໍຍັງມີໂຄງການຂອງທະນາຄານໂລກມາຊ່ວຍຕື່ມໃນການຜະລິດເຂົ້າໃຫ້ມັນເປັນຕ່ອງໂສ້, ໂດຍສະເພາະມັນກໍມີກຸ່ມຜະລິດແນວພັນໃນການເຂົ້າໃນຂົງເຂດວຽກງານກະສິກຳປ່າໄມ້ໃຫ້ກວ້າງຂວາງຫຼາຍກວ່າເກົ່າ. ທ້າຍສຸດນີ້ ຕາງໜ້າອຳນາດການປົກຄອງ ຂໍອວຍໄຊພອນມາຍັງສະຫາຍ ອິນຕານ ນິ້ມນວນ ຮອງເລຂາພັກເມືອງ ຈົ່ງມີສຸຂະພາບເຂັ້ມແຂງ ແລະ ຂໍອວຍພອນໄຊມາຍັງຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ຕາງໜ້າກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຂໍອວຍພອນໄຊແດ່ມາຍັງໄຟຟ້າຫົງສາ ທີ່ຍັງນຳໄດ້ ກໍຖືວ່າຍັງເປັນຄູ່ສັນຍາທີ່ດີຫັ້ນແຫຼະເນາະ, ເປັນຜູ້ສົ່ງເສີມທີ່ດີ. ຍາມໃດເພິ່ນກໍບໍ່ປະບໍ່ວາງເຮົານະ, ເຈັບງານຫຍັງເພິ່ນກໍມາຢາມມາຢ້ຽມເຮົາ, ໃຫ້ຄວາມຮ່ວມມື, ໃຫ້ການສະໜັບສະໜູນຢ່າງສຸດກົກສຸດປາຍ. ແລ້ວກໍຂໍອວຍພອນໄຊມາຍັງອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນທີ່ມາເຂົ້າຮ່ວມໃນພິທີນີ້ ຈົ່ງມີສຸຂະພາບເຂັ້ມແຂງ ແລ້ວກໍຫ້າວຫັນໝັ້ນຍືນ ແລ້ວກໍຫວັງວ່ານຳເອົາຈິດໃຈ 3 ວັນສຳຄັນຂອງກະສິກຳນີ້ໄປຜັນຂະຫຍາຍ. ມື້ນີ້ເປັນມື້ເຕືອນ, ແຕ່ຄວາມຈິງພວກທ່ານເຮັດແລ້ວແຫຼະ, ເປັນເຕືອນວ່າແມ່ນແລ້ວເດີ, ຮອດຍາມແລ້ວເດີ, ພວກເຮົາຈະໄດ້ສ້າງຂະບວນການໃຫ້ກວ້າງຂວາງ ເພື່ອຈະໄດ້ຜົນລັບກັບຄືນມາ, ຈະເຮັດສ້າງລາຍຮັບໃຫ້ຄອບຄົວ ແລ້ວກໍຈະສ້າງເສດຖະກິດຂອງບ້ານຂອງເມືອງໃຫ້ມີຄວາມນັບມື້ນັບເຂັ້ມແຂງຕະຫຼອດໄປເນາະ. ຂໍຂອບໃຈ. ຄືວ່າຜ່ານໄປກະທາງທ່ານຮອງເຈົ້າເມືອງໄດ້ມີຄວາມເຫັນ ແລ້ວກະກ່າວເປີດເນາະ. ວັນນີ້ຂ້າພະເຈົ້າຢາກແນວນີ້ຕື່ມເນາະ ໃນນາມຄະນະຮັບຜິດຊອບຫັ້ນນະ ທີ່ພວກເຮົາວ່າກັນມີສາມກິດຈະກຳເນາະ, ສາມກິດຈະກຳ ແລ້ວເຮົາຈະໄດ້ແບ່ງບັນດາຫ້ອງການເນາະ. ຄືຜູ້ປະກອບການນີ້ຢາກສະເໜີແນວນີ້, ຜູ້ປະກອບການນີ້ ຄັນກ່ຽວພັນເຖິງວຽກໃດກໍຢາກໃຫ້ໄປວຽກນັ້ນ ວ່າຊັ້ນຊະເນາະ. ຍົກຢ່າງຄືກ່ອນນີ້ ເວົ້າເລື່ອງລ້ຽງສັດ ກໍຢາກໄປໃຫ້ໂຕສັກຢາ ວ່າຊັ້ນຊະ. ບໍ່ໄດ້ກຸຊົນລະປະທານກໍພຸ້ນແຫຼະ ຢູ່ສີໜອງໄຊເນາະ. ມັນມີຢູ່ກິດຈະກຳນີ້ ສາມກິດຈະກຳໃນໂຕຂອງຊົນລະປະທານນີ້ ພວກເຮົາຊິຈັດຢູ່ໂຕຝ່າຍຂອງບ້ານສີໜອງໄຊເນາະ ຄືວ່າກຸ່ມນຳໃຊ້ນ້ຳກໍຊິໄດ້ໄປທາງນັ້ນ. ແລ້ວວຽກໂຕທີສອງນີ້ກໍສັກຢາປ້ອງກັນນີ້ ພວກເຮົາໄດ້ເຮັດຢູ່ໄປສາມຈຸດ. ຈຸດທີໜຶ່ງນີ້ ພວກເຮົາເອົາຢູ່ໂຕນ້ຳຂາມ ກໍວິຊາການເຮົາໄດ້ໄປສັກ ຈັກວ່າໝໍຊິແລ້ວລະ ວ່າຊັ້ນຊະ ໂຕນັ້ນ. ວ່າຈຸດທີສອງນີ້ກໍເປັນທີ່ເຂົາເຈົ້າໄດ້ສັກເປັນສັດນ້ອຍ ນັບແຕ່ໝູ ໝາ ສັດປີກ ກໍໂລະຕາມກາງບ້ານ ວ່າຊັ້ນຊະເນາະ. ແລ້ວຈຸດທີສາມນີ້ ໃນສັກຢາພວກເຮົາຈັດຢູ່ທົ່ງນານີ້ເນາະ ຢູ່ແຄມວັດນີ້. ແລ້ວຢູ່ນີ້ການນຳເມືອງເຮົາກໍຈະໄດ້ໄປຢູ່ຈຸດນັ້ນເນາະ ຈຳນວນໜຶ່ງ. ແລ້ວບັດນີ້ການແບ່ງ ຂ້າພະເຈົ້າຈະອ່ານແນວນີ້ເນາະ ແຕ່ວ່າຫ້ອງການໄດ້ບໍ່ມາກໍຊິບໍ່ເປັນຫຍັງດອກເນາະ ກໍຊິບໍ່ໄດ້ຈົດຂາດດອກ. ອັນໂຕທີ່ໄປສັກຢາປ້ອງກັນນີ້ ບັນດາຫ້ອງການຊິມີ ໜຶ່ງ ມີຫ້ອງການການເງິນ, ສອງ ຫ້ອງການໂຍທາ ແລະ ຂົນສົ່ງ, ສາມ ຫ້ອງການສາທາລະນະສຸກເມືອງ, ສີ່ ຫ້ອງການສຶກສາທິການກິລານີ້ເນາະ, ຫ້ານີ້ກໍແມ່ນຫ້ອງການແຜນການ ແລະ ການລົງທຶນ, ຫົກ ຫ້ອງການໄຟຟ້າ, ເຈັດ ຫ້ອງການນ້ຳປະປາ, ແປດ ຫ້ອງການ ປກສ ເມືອງ, ເກົ້າ ຫ້ອງການພະລັງງານບໍ່ແຮ່, 10 ຫ້ອງການພາຍໃນ. ຖືອັນນີ້ແມ່ນຈະໄປຈຸດສັກຢາບັນດາຫ້ອງການ. ບັດນີ້ຂະບວນການປູກພືດລະດູແລ້ງນີ້ ກໍຢູ່ໝໍ່ໆຫັ້ນເນາະ ໂຕເບື້ອງຊ້າຍເບື້ອງຂວາຊີ້ດອກ ອັນໂຕປູກໝາກເຜັດຫັ້ນ ຊິມີ ໜຶ່ງ ຫ້ອງການແຮງງານ ແລະ ສະຫວັດດີການ, ສອງ ຫ້ອງການຍຸຕິທຳ ແລະ ໄອຍະການນີ້, ສາມ ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ສີ່ ຫ້ອງການອຸດສາຫະກຳການຄ້າ, ຫ້າ ຫ້ອງການຈັດຕັ້ງເມືອງ, ຫົກ ຫ້ອງການວິທະຍາສາດເຕັກໂນໂລຊີເມືອງ, ເຈັດ ຫ້ອງການອົງການກວດກາເມືອງເນາະ, ແປດ ຫ້ອງການແນວລາວສ້າງຊາດເມືອງ, ເກົ້າ ຫ້ອງການສະຫະພັນແມ່ຍິງ ຫ້ອງການກຳມະບານເນາະ, 10 ແມ່ນຫ້ອງການ ປກສ ບໍລິການປະຊາຊົນກຸ່ມທົ່ງກາບເນາະ. ຖືວ່າ 10 ຫ້ອງການຊິໄປຢູ່ຈຸດປູກພືດຢູ່ເບື້ອງຊ້າຍແຄມນ້ຳຫັ້ນເນາະ ຢູ່ລຸ່ມຄ້າຍເນາະ. ຈຸດທີສາມ ຈຸດທີສາມນີ້ ຂະບວນການເປີດນ້ຳຊົນລະປະທານ ມີຢູ່ເກົ້າພາກສ່ວນໃນນີ້ເນາະ. ອັນໜຶ່ງ ຫ້ອງການຄະນະໂຄສະນາອົບຮົມ, ສອງ ຫ້ອງການສະຫະພັນແມ່ຍິງເມືອງ, ສາມ ຫ້ອງການຊາວໜຸ່ມ, ສີ່ ຫ້ອງທະນາຄານນະໂຍບາຍ, ຫ້າ ກອງບັນຊາການທະຫານເມືອງ, ຫົກ ຫ້ອງການຖະແຫຼງຂ່າວ ແລະ ວັດທະນະທຳ, ເຈັດ ຫ້ອງວ່າການປົກຄອງເມືອງ, ແປດ ທະນາຄານສົ່ງເສີມກະສິກຳ, ເກົ້າ ກອງຮ້ອຍຊາຍແດນ 151 ເນາະ. ຖືວ່າອັນນັ້ນພວກເຮົາໄດ້ແບ່ງໄປແນວນັ້ນ ຫຼັງຈາກທີ່ແລ້ວພິທີແລ້ວ ເຮົາຈະໄດ້ໄປຕາມຈຸດຕ່າງໆຫັ້ນ. ຖືວ່າອີກເທື່ອໜຶ່ງເນາະ ພິທີເຮົາກໍໃກ້ສຸດໆແລ້ວ ແຕ່ວ່າໃນນາມຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບ ກໍຂໍອວຍພອນແດ່ທາງປະທານ ຄະນະປະທານ ຈົ່ງມີສຸຂະພາບເຂັ້ມແຂງ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ຂໍອວຍພອນແດ່ທາງຄະນະປະຈຳ, ກຳມະການພັກເມືອງ, ຫົວໜ້າຫ້ອງການ, ຜູ້ປະກອບການ ຕະຫຼອດຮອດພໍ່ແມ່ປະຊາຊົນເນາະ ທຸກຄົນທຸກຄອບຄົວ ຈົ່ງມີສຸຂະພາບເຂັ້ມແຂງ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວເນາະ. ກໍຂໍຂອບໃຈເນາະ. ຕໍ່ໄປກໍຊິໄດ້ໄປຕາມທີ່ຂ້າພະເຈົ້າອ່ານຜ່ານຫັ້ນເນາະ. ເອົາ ຂໍເຊີນເນາະ. ຖ່າຍຮູບລວມກັນກ່ອນເນາະ ຂໍໂທດ ລືມ ຖ່າຍຮູບລວມກັນກ່ອນ. ຢູ່ກໍຈ້ອຍ ລ້ຽງເຜັດເດີ. ຄັບ ມັນໄດ້ໂຕນີ້ ດີແບ່ງປູກທີ່ຫົງສາພຸ້ນຕິ. ມາສອງແປງ ແບບນີ້ອຸ່ນເນາະ ເຈົ້າຂອງພາສາຕົກ ໂອເຄ ຈະລົງໄດ້ບໍ່? ໄປໃດລະ ໄທໄປໃດລະ? ທີ່ວ່າໄທຈະຢູ່ນີ້ແຫຼະ ໄປແທນ ໄທ. ຄົນປູກມັນຊິເປື້ອນ ມື້ນີ້ຄາຖານ້ຳເຂົ້າແລ້ວ ມັນຊິເປື້ອນ. ສອງແປງ ອັນນີ້ແປງເອົາໄດ້ຈັກຕົ້ນນີ້? ມານັບເບິ່ງກະ ບໍ່ນັບເບິ່ງແປງໜຶ່ງ. ໂອ້ ມາເອົາແປງນີ້ກໍໄດ້ໄປ ລອງເບິ່ງ ຄັນເຈົ້າ ນັບແຖວດຽວກໍໄດ້ ນັບ ກໍເບ້ຍເຂົາ 500 ເບ້ຍນັ້ນ 500. ເຈົ້າເປັນວິຊາການຢູ່ຫ້ອງການກະສິກຳປ່າໄມ້ເມືອງຊຽງຮ່ອນເຮົານີ້ແຫຼະ ແລ້ວຮັບຜິດຊອບໂດຍສະເພາະໂຄງການປູກໝາກເຜັດໂດຍສະເພາະເລີຍແຫຼະເນາະ. ແລ້ວເຮົາປູກມານີ້ ເຮົາບໍ່ແມ່ນເຮົາປູກມາແຕ່ປີນີ້ ເຮົາປູກມາແຕ່ປີ 2014 ແລ້ວ 2014 2015 ຮອດ 2020 ນີ້ແຫຼະ. ແຕ່ຖາມວ່າໄດ້ຮັບຜົນດີທີ່ສຸດຄືປີ 2017 ມາ ເນາະ. ແລ້ວປີແລ້ວໄປນີ້ກໍພົບບັນຫາຫຼາຍຢ່າງ ເປັນຕົ້ນແມ່ນພວກໂຄວິດນີ້ແຫຼະເນາະ. ໂຄວິດເຮັດເຊັ່ນຫຼາຍຢ່າງ ຂາຍອອກກໍຂາຍອອກບໍ່ໄດ້. ແລ້ວປີນີ້ແລ້ວກໍແຜນເຮົາກໍຢູ່ຫ້າບ້ານ ສະເພາະແຜນເຮົານະ ແຜນຫຼັກໆທີ່ເຮົາເອົາຢູ່ ເຮົາເສີມໃສ່ຢູ່ບ້ານລັບ ບ້ານທົ່ງກາບ ບ້ານດອນໃຈ ບ້ານສ້າງ ແລ້ວກໍບ້ານຄ້ຳເນາະ. ແລ້ວບ້ານໂປ່ງແປ້ນ ແລ້ວບ້ານທາງນີ້ທີ່ວ່າເຮົາຈະເອົາເສີມ ເຮົາເປັນບ້ານເສີມຂອງເຮົາ ຄັນວ່າເຮົາມີກ້າ ທີນີ້ເຮົາກໍປຶກສາກັນວ່າ ທຳອິດວ່າ ຢ່າງປີກາຍນີ້ ຂ້າພະເຈົ້າກ້າເອງ ຂ້າພະເຈົ້າກ້າ ແລ້ວກໍແບບສະໜອງໃຫ້ຫົວເມືອງນີ້ແຫຼະ ໃນຮູບແບບຂາຍ ຖ້າວ່າໃນກໍລະນີທີ່ປູກເປັນຄອບຄົວເລີຍ ໃຫ້ມາຊື້ນຳເຮົາ ແລ້ວກໍຈ່າຍເງິນສົດ ແລ້ວກໍໄປປູກກິນເລີຍເນາະ. ຖ້າໃນກໍລະນີຈະປູກເປັນສິນຄ້າໃຫ້ເຮົາ ເຮົາກໍເອົາໄປກ່ອນ ແລ້ວເມື່ອຂາຍຜົນຜະລິດ ເຮົາຈັ່ງຫັກຕົ້ນທຶນທີ່ວ່າຄ່າກ້າຫັ້ນ. ແລ້ວປີນີ້ແຜນເຮົາກໍວ່າຈະເອົາຢູ່ ໃຫ້ມັນໄດ້ຢູ່ປະມານ 30 ໄຮ່ເນາະ ເປົ້າໝາຍເຮົາວ່າຈະໃຫ້ໄດ້ຢູ່ 30 ໄຮ່. ທີນີ້ຂໍ້ມູນບ້ານທົ່ງກາບເຮົານີ້ໄດ້ 10 ຄອບຄົວແລ້ວເນາະ 10 ຄອບຄົວກໍຊິຢູ່ເຂົ້າປະມານສັກ 6 ຫາ 7 ໄຮ່ ໝ່ອງນີ້ແຫຼະ. ເຮົາວ່າເປັນບ້ານເລີ່ມໃໝ່ ບໍ່ແມ່ນເລີ່ມໃໝ່ເດ້ ແຕ່ເປັນບ້ານທີ່ເປັນປີທີສອງ. ເຮົາວ່າປີທີໜຶ່ງເຮົາປູກເປັນໝາກພິກ ຫຍັງເກາະ ພິກພື້ນເມືອງ ພິກລາວນະເນາະ ເປັນພິກລາວຢູ່ເຂດອັນປູກໝາກໂມເກົ່າ ນັ້ນກໍເປັນທາງທີມງານສະຫະກອນຫົງສາຄືກັນ. ແລ້ວກໍຖາມປີແລ້ງແກ່ໆນັ້ນແຫຼະ ສະເພາະປີທີ່ວ່າປູກເຮັດຢູ່ນີ້. ແລ້ວປີນີ້ເຮົາມາປູກນີ້ ເຮົາກໍເລີຍຕົກລົງກັນວ່າເອົາເປັນປູກພືດລະດູແລ້ງຢູ່ນີ້. ແລ້ວເຕັກນິກເນາະ ຄືຈະເຫັນກັນຢູ່ນີ້ແຫຼະເນາະ ພື້ນທີ່ນີ້ເຮົາຊິປູກຢູ່ ເຮົາຈະຂຶ້ນແປງນີ້ ເຮົາບໍ່ໃຫ້ມັນຫຼຸດຢູ່ 80 ສະເພາະອັນໜ້າແປງນີ້ນະເນາະ ເຮົາບໍ່ໃຫ້ມັນຫຼຸດ 80. ທີ່ຜ່ານມາເຮົາຂຶ້ນ ບາງຄົນມັນຂຶ້ນໜ້ອຍ ບາງຄົນຂຶ້ນຫຼາຍ. ຖ້າຂຶ້ນໜ້ອຍແລ້ວ ໃຈແລ້ວປະຊາຊົນມັນຢາກປູກຄູ່ ບໍ່ ຢາກປູກຄູ່ ແລ້ວເຮົາໃຫ້ປູກດ່ຽວແລ້ວບໍ່ຢາກປູກ ແລ້ວຂຶ້ນໜ້າແປງນ້ອຍ ເຮັດໃຫ້ວ່າເມື່ອປູກນີ້ ບາງຄົນປູກ ສ່ວນທີ່ວ່າເຟືອງນະຄັບເນາະ ເຟືອງນີ້ກໍຖືວ່າມັນກໍດີໃນລະດັບໜຶ່ງນະຄັບ ແຕ່ວ່າມັນກໍຊ່ວຍລົດຕົ້ນທຶນໄດ້. ແຕ່ວ່າທີ່ໄຟຟ້າຫົງສາເຮົາຈະໃຊ້ນີ້ ຊາວບ້ານເຮົາຈະໃຊ້ເປັນຜ້າພລາສຕິກ ພລາສຕິກນີ້ເປັນພລາສຕິກດຳເນາະ ພລາສຕິກດຳມັນມີສອງໜ້າເນາະ ມີສີດຳກັບມີສີດຳເປັນເງິນນັ້ນນະ ເຮົາຈະເອົາສີເງິນມັນອອກນະຄັບ ເອົາສີເງິນນັ້ນຂຶ້ນ ເພາະວ່າມັນຈະຊ່ວຍເລື່ອງຂອງຄວາມຊື້ນຂອງດິນ ແລ້ວກະຄວາມຮ້ອນ ມັນຈະດູດຄວາມຮ້ອນເຂົ້າມາ ທຳໃຫ້ມັນແປງມັນອຸ່ນ ທຳໃຫ້ລະບົບຮາກມັນໄປໄດ້ນະຄັບ. ກະສ່ວນໜຶ່ງທີ່ສຳຄັນທີ່ສຸດກໍຄືເລື່ອງຂອງລະບົບຕະຫຼາດເນາະ ຊຶ່ງເຮົາມາຮັບໃຊ້ທ່ານໃນເລື່ອງຂອງຕະຫຼາດ ໂດຍການຄ້ຳປະກັນລາຄາໄວ້ທີ່ 4,800 ຖ້າຕະຫຼາດມັນຂຶ້ນ ມັນກໍຂຶ້ນໄປຕາມນັ້ນນະຄັບ 4,800 ຕໍ່ກິໂລກຣາມ ເອີຍ ຕໍ່ກິໂລເນາະ 4,800 ກີບນະຄັບ. ໃນການຊື້ນີ້ຈະຊື້ເປັນພິກສົດ ພິກສຸກເນາະ ພິກແດງ ສຸກແດງ ເພື່ອທີ່ຈະເອົາໄປຕາກແຫ້ງນະຄັບເນາະ. ກະໃນສ່ວນລາຍລະອຽດນີ້ຈະມີເທົ່ານີ້ກ່ອນນະຄັບເນາະ. ທາງກະສິກຳມີຫຍັງເພີ່ມເຕີມບໍ່ຄັບ? ໂດຍລວມແລ້ວກໍເຫັນດີເນາະ ທາງດ້ານວິຊາການ ແລະ ທາງກອນເພິ່ນ ເພາະວ່າທາງເພິ່ນນີ້ນະເປັນຜູ້ມາສົ່ງເສີມກ່ຽວກັບການປູກພິກເນາະ ເລື່ອງການຕະຫຼາດນີ້ກໍຄືເຮົາຮູ້ນຳກັນຫັ້ນແຫຼະເນາະ. ເພິ່ນຈະມີສັນຍາກັບຊາວບ້ານ ແຕ່ບໍ່ແມ່ນຈະເປັນວົງກວ້າງຄືກັບອັນໝາກໂມເນາະ. ນີ້ເຮົາມາເຮັດກັບຊາວບ້ານເລີຍ ຫາກວ່າທາງສອງບ້ານ ບ້ານອ້ອມຂ້າງເຂົາຄືບ້ານແຈ ບ້ານອັນປົງແປນເນາະ ເຮົາມີຄວາມສົນໃຈເນາະ. ອັນນີ້ກະເບິ່ງເນາະ ເບິ່ງຄອບຄົວທີ່ວ່າເອົາໄປລິເລີ່ມເນາະ ອັນນ່າ ຈະເຮັດໜ້ອຍຫຼືວ່າຫຼາຍກະບໍ່ເປັນຫຍັງ ຂໍພຽງໄດ້ເຮັດແລ້ວທົດລອງເບິ່ງວ່າມັນດີບໍ່ ຫຼືວ່າບໍ່ດີ. ຄັນບໍ່ດີ ເຮົາກໍຕິດຕໍ່ເຮັດ ຄັນມັນບໍ່ດີ ເຮົາກໍປຶກສານຳກັນວ່າ ເຮົາຊິໄປເຮັດຈັ່ງໃດເນາະ. ເພາະວ່າຢູ່ອັນນ່າ ທົ່ງນາຂອງໄທເຮົານະ ບາງບ່ອນມັນກໍມີພືດອັນນ່າ ໝາກໂມ ບາງບ່ອນກໍຊິມີເຂົ້ານາແຊງ ບ່ອນທີ່ນອກຈາກນີ້ກໍຊິມີພືດຜັກອື່ນໆ ແລ້ວບ່ອນທີ່ບໍ່ໄດ້ປູກຫຍັງ ເຮົາກໍຢາກໃຫ້ເຮັດໂຕນີ້ນະເນາະ. ຫຼືວ່າທາງຄອບຄົວພະນັກງານເຮົາເນາະ ຫາກມີຄວາມສົນໃຈຫັ້ນນະເນາະ. ດຽວນີ້ກ້າເພິ່ນກະໄດ້ກ້າເພື່ອຫັ້ນແຫຼະເນາະ ແລ້ວຫາກວ່າຄອບຄົວໃດຫາກອັນນ່າ ຢາກປູກທົດລອງເບິ່ງບໍ ຫຼືວ່າຢາກປູກເປັນສິນຄ້າເນາະ ອັນນີ້ກະໃຫ້ນຳສະເໜີທາງພາກສ່ວນທີ່ກ່ຽວຂ້ອງເນາະ. ລາຍລະອຽດບັດເວລາກອງປະຊຸມອັນວຽກງານກະສິກຳຊິໄດ້ນຳສະເໜີຕື່ມ ເຮົາຈະເປັນວົງກວ້າງ. ອັນນີ້ມັນກະມາອັນນ່າ ກະບໍ່ຄົບ ມາໜ້ອຍແດ່ເນາະ ແລ້ວກະຢາກສະເໜີໂດຍລວມ. ສຳຄັນເວລາປູກ ພະຍາຍາມບໍ່ໃຫ້ອັນນີ້ແຕກເດີ ພະຍາຍາມບໍ່ໃຫ້ແຕກເດັດຂາດຢູ່ນີ້ນະເນາະ. ມື້ໜ້າລະໄດ້ມາແວະເບິ່ງເດ້. ເຂດຮັບຜິດຊອບຂອງເຮົາ ເທີ່ຍວມາ ເອົາ ຫົວໜ້າຕຳບົນ ຕູ້ ແລ້ວກໍຖ່າຍຮູບ ແລ້ວກໍບໍ່ໃຫ້ຫຼຸດຫ້າຕົ້ນເດີ ຜູ້ໜຶ່ງນະເດີ. ເອົາອອກບໍ່ ຫຼັກນີ້ອອກບໍ່? ບຸນປູນະ ເຫັນຄືບໍ່ເຫັນພິກເຫັນຫຍັງ ກໍໄດ້. ຈັບ ບໍ່ ມັນນຳຜົມ ຈັບກາງຂຶ້ນ ຖ່າຍຮູບແລ້ວກໍລົງເປັນເທື່ອເປັນເທື່ອ. ເອົາ ບໍ່ເຫັນເລີຍ ມັນກໍເລີກ ມັນເປັນຈັ່ງແດດຫັ້ນ. ອໍ ມື້ນີ້ມັນຮອດອີກ ມື້ນັ້ນຄົດໆໆ ຄົດໆໆ ເຫັນຢູ່ບໍ່ເຮີ້ຍ ໄດ້ຢູ່. ເອົາ ປູກເຂົ້າໄປ ດີ ປູກວ່າ ທັດນຳກັນນີ້ ເອົາ ເອົາໃນບ້ານມາພີ້ ກ້ອງເຮົານີ້ເດ້ ປູກກັບອັນຫົວໜ້າການຄ້ານີ້ ເວລາໝາກເຜັດອອກບໍ່ໄດ້ແລ້ວຊິໂທຫາເດ້ ຫົວໜ້າການຄ້າ ພີ້ຜູ້ນີ້ ອັນນີ້ຫົວໜ້າຈັດຕັ້ງເມືອງ ມີຜູ້ໃຫຍ່ບ້ານສອງບ້ານ. ບໍ່ໃຫ້ຫຼຸດຫ້າຕົ້ນເລີຍ ຕ່ຳສຸດເລີຍ ໄກແຮງດີ. ຢຽບແດ່ ບໍ່ເປັນຫຍັງ ຢຽບວາງບໍ່ແໜ້ນດອກ ນ້ຳໜັກກໍບໍ່ຮອດ. ໂອ້ ມາແມ່ ອາຈານໃຫຍ່ເດ້ ປູກພິກໄດ້ 5 ປີແລ້ວ. ເອົາໄມ້ເອົາການ ນ້ຳຮ້ອນ ຖ່າຍຮູບໃຫ້ຫົວໜ້າເດ້ ນ້ຳຮ້ອນ 458 ເດ້ ເຂົາບໍ່ຖ່າຍ ມັນຈ່ອຍຫຍັງຖ່າຍແລ້ວ. ພະນັກງານມາປິດເອົາ ບໍ່ໄດ້ວ່າແລ້ວນີ້ ໄປປູກເດ້ ຕົນນີ້ໄປປູກເດ້ ໄປປູກເດີ ບໍ່ໄດ້ແລ້ວ. ໂອ້ ໄກໄປໄກມາກະມາຫາເພິ່ນ ຊິໄດ້ມາແວະເບິ່ງຕະຫຼອດຢູ່ ເວລາບັກເຜັດສຸກ ໝໍວ່າຊິໄປໄກກໍມັນກໍຍາກເດ້ ໝໍນີ້ສະບາຍ ໝໍຫາກລົດ ສົມບູນນີ້ທ່ຽວມາທີ່ຕະຫຼອດຢູ່ ຊິໄດ້ມາປິດເອົາແລ້ວນີ້ ທ່ຽວມາທີ່ຕະຫຼອດເລີຍ ໝໍຢູ່ຫຼາຍເຈົ້າເນາະ ເຈົ້າມັນຫຼາຍ. ເຂົາປູກເຫຼືອ ໄປນອນເຝົ້າ ເຈົ້າມັນຫຼາຍ ເຈົ້າມັນຫຼາຍ ໄປນອນເຝົ້າ. ການເອກແນະນຳທາງດ້ານ ເອົາຄືເຮົາການານ.